ສະບາຍດີຕອນແລງທຸກຄົນ, ມື້ນີ້ເປັນແລງວັນທີ 27 ເນາະ. ທັກທາຍສະບາຍຢູ່ທີ່ນະຄອນຫຼວງວຽງຈັນແລ້ວມື້ນີ້ເນາະ. ມື້ວານນີ້ສອງມື້ພວກເຮົາໄປບ້ານເກິນເນາະ 25 26 ເນາະ, ມື້ນີ້ 27 ຢູ່ນະຄອນຫຼວງວຽງຈັນ. ຄລິບຢູ່ບ້ານເກິນຍັງມີຫຼາຍຢູ່ທຸກຄົນເອີຍ, ຍັງປະມານສາມສີ່ຄລິບນີ້ແຫຼະ. ດຽວເຮົາທະຍອຍລົງປະປົນໃຫ້ທຸກຄົນໄດ້ເບິ່ງເນາະ. ເອົາຄລິບໂຕນີ້ແລ້ວກະໂຕນັ້ນເອົາສັບໆໆລົງ. ດົນໆໄດ້ໄປແລ້ວບໍ່ ມັນກໍເລີຍມີຄລິບຫຼາຍໜ້ອຍໜຶ່ງເນາະ. ດຽວເຮົາທະຍອຍລົງ ທະຍອຍລົງໃຫ້ມັນໝົດເນາະ, ດົນໆໄດ້ໄປເນາະ. ໄປມື້ນີ້ເຮົາລົງໄປທາງເຂົ້າໃນເມືອງມື້ນີ້. ແຕ່ຕອນນີ້ເຮົາຍັງຢູ່ເຂດບ້ານສີຫອມເນາະ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ມື້ນີ້ມີນັດຈຸອ້າຍເພິ່ນວ່າຢູ່ ໄປຫຼິ້ນຢູ່ແຖວເຂດບ້ານສາຍລົມບໍ ແມ່ນຫຍັງປະມານນີ້ແຫຼະ ເຂດເມືອງຈັນທະບູລີເນາະ. ເບິ່ງຕົວຈິງທຸກຄົນ ໄປແວ່ອ້າຍເພິ່ນໜ້ອຍໜຶ່ງ ແລ້ວເຮົາກໍຈະໄປອັນນັ້ນຕໍ່ ໄປເຂດເດີ່ນພະທາດຫຼວງ ຫຼືວ່າຈັ່ງໃດ ລໍເບິ່ງຕົວຈິງເນາະ. ຢູ່ອ້າຍເພິ່ນວ່າ ອ້າຍເພິ່ນວ່າໄປຫຼິ້ນວ່າຊີ້ໜ້ອຍໜຶ່ງ ເພິ່ນຊຸມແຊວເດີບໍ. ເຮົາກໍຈະໄປແວ່ເບິ່ງບັນຍາກາດໜ້ອຍໜຶ່ງ ແລ້ວເຮົາກໍຈະໄປຕໍ່ເນາະ. ດຽວອັບເດດເຂດນີ້ຜ່ານໆໄປ. ໂອ້ ລົດຫຼາຍ. ເຂດບ້ານສີຫອມ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຮົາຈະຜ່ານໄປແຖວຕະຫຼາດກາງຄືນເລາະອອກພຸ້ນ. ຕະຫຼາດກາງຄືນສີຫອມເດ້ ບໍ່ແມ່ນຕະຫຼາດກາງຄືນສວນເຈົ້າອະນຸວົງ. ມັນມີສອງຕະຫຼາດກາງຄືນເນາະ. ອ້າຍເພິ່ນຢູ່ສີໄຄ ເພິ່ນໂທມາເມື່ອສວຍເນາະ ວ່າເພິ່ນວ່າຢາກໃຫ້ເຮົາໄປຫຼິ້ນໜ້ອຍໜຶ່ງ. ເຮົາກໍຈະພາທຸກທ່ານເບິ່ງບັນຍາກາດໜ້ອຍໜຶ່ງ. ເພິ່ນໄປແລ້ວບໍ່ຕອນນີ້? ດຽວເຮົາໄປຮອດເຂດສາຍລົມແລ້ວຈຶ່ງໂທຫາເພິ່ນເນາະ. ເຂດຕຳຫຼວດ ບ່ອນ ຕມ ເພິ່ນເຮັດບັດແຖວນັ້ນແຫຼະ. ບ້ານເພິ່ນຢູ່ ໝູ່ເພິ່ນຢູ່ແຖວນັ້ນ. ໂອ້ ແຖວນີ້ແຕ້ມເສັ້ນຈະລາຈອນແລ້ວໄປໝົດປະມານນີ້ແລ້ວເນາະ. ນີ້ແຕ້ມເສັ້ນແບບນີ້ໝົດເລີຍແຖວນີ້. ນະຄອນຫຼວງວຽງຈັນທຸກຄົນ ແລງຂອງມື້ວັນທີ 27 ເດືອນ 10 2025 ອີກສອງສາມມື້ກໍໝົດເດືອນແລ້ວ. ອັນນີ້ແລນມາກເມືອງວຽງຈັນ. ຜູ້ໃດມາວຽງຈັນບໍ່ມາເລາະເຂດນີ້ແລ້ວ ແມ່ນສ່ຳກັບບໍ່ໄດ້ມາວຽງຈັນເລີຍທຸກຄົນເອີຍ. ມາຊື້ອາຫານການກິນຢູ່ນີ້ ຖ້າຜູ້ໃດມັກຈິບມັກຊີມນະ ມີຫຼາຍຮ້ານຢູ່ ລາຄາກະສົມມາພາຄວນຫັ້ນແຫຼະ ຕາມເສດຖະກິດຂອງບ້ານເຮົາ ເລື່ອງອາຫານການກິນເນາະ. ໂອ້ ນີ້ແບບ ເຂົ້າໄປເບິ່ງບ່ອນສວນສະໜາມກິລາເຈົ້າອະນຸວົງ. ໂອ້ ດຽວເຮົາຈະໄປ ໄປທາງນີ້ ກ້ຽວໄປທາງນີ້ຊະ ໄປທາງຕະຫຼາດກາງຄືນເນາະ ຕະຫຼາດອັນຂາຍຂອງກິນສຸກບ້ານອະນຸ ແລ້ວກ້ຽວໄປທາງນັ້ນພຸ້ນເອົາ ໄປທາງຖະໜົນອັນນັ້ນພຸ້ນເອົາ ຖະໜົນອັນນ່າ ຂຸນບູລົມບໍ? ເບິ່ງລົດມານີ້ ມາແຕ່ທາງຖະໜົນລ້ານຊ້າງພຸ້ນແຫຼະ. ເຮົາຈະໄປຜ່ານຕະຫຼາດຂາຍຂອງກິນສຸກບ້ານອະນຸນີ້. ລົດມາລະ. ຢູ່ເບື້ອງນີ້ລົດລົງໄປ ລົງໄປພຸ້ນເລີຍ ລົງໄປທາງສະໜາມບິນວັດໄຕພຸ້ນລະ. ອ້ອມເປັນຊອຍເນາະ ເຂດນີ້. ສະໜາມກິລາບ່ອນເຄນຍົກນີ້ ສະໜາມກິລາເຈົ້າອະນຸວົງ ເພິ່ນກຳລັງສ້າງໃໝ່ເນາະ ໂດຍທຶນການຊ່ວຍເຫຼືອລ້າຈາກຍີ່ປຸ່ນເນາະ. ຫຼາຍໂຄງການເດ້ ຍີ່ປຸ່ນຊ່ວຍເຫຼືອລາວເຮົາ ຊ່ວຍເຫຼືອລ້າ. ເຮົາເປັນໃນນາມເປັນຄົນລາວຄົນໜຶ່ງ ກໍຕ້ອງຂອບໃຈໄປຍັງປະຊາຊົນຂອງປະເທດເພິ່ນທຸກຄົນເນາະ ແລ້ວກະທາງຂັ້ນເທິງຂອງບ້ານເພິ່ນນຳ ທຸກຢ່າງຫັ້ນແຫຼະ ເພິ່ນຊ່ວຍເຫຼືອເຮົາ ໃນນາມເຮົາກໍເປັນຄົນລາວຄົນໜຶ່ງເດ້. ຖືວ່າເປັນສິ່ງທີ່ດີທີ່ເພິ່ນຊ່ວຍເຫຼືອເຮົາ ເພິ່ນເບິ່ງປະເທດເຮົາ ຊ່ວຍເຫຼືອປະເທດເຮົາແບບນັ້ນຫັ້ນນະ. ຕະຫຼາດຂາຍຂອງກິນສຸກ ບ້ານເຈົ້າອະນຸເຂດນີ້. ເຮົາໄປທາງໜ້າ ເຂົ້າສູ່ຖະໜົນຕົວນີ້ ຖະໜົນເຈົ້າອະນຸ. ລົດແຂກທົວເດ້ ແຂກທົວນີ້ມາຫຼາຍຊ່ວງນີ້ ແຂກຈີນ ແຂກທົວຈີນ. ເດີ່ນສະຕັດ ເດີ່ນກິລາເຈົ້າອະນຸວົງນີ້ ຫຼາຍແລ້ວ ຫຼາຍເປີເຊັນແລ້ວເດ້ ປະເທດນີ້. ດຽວເຮົາຈອດນີ້ເບິ່ງໜຶ່ງກ່ອນ. ໂອ້ ຈອດໄດ້ ຈອດບໍ່ໄດ້ ໄປທາງໜ້າພຸ້ນ ມັນຄ້ຳບໍ່ໄດ້ເລີຍ. ຄ້ຳບໍ່ເວັດ. ຄ້ຳລົດບໍ່ໄດ້ ມັນຄອງ ເປັນຄອງແບບນີ້. ລ້ຽວຂຶ້ນທາງໜ້ານີ້ຂຶ້ນໄດ້ບໍ່? ອໍ ຂຶ້ນນີ້ກໍໄດ້ເນາະ. ມາໄດ້ແລ້ວບັດນີ້. ນີ້ເພິ່ນເຮັດແລ້ວປະມານນີ້ ຢູ່ທາງມືນີ້. ດຽວເຮົາໄປຖ່າຍບັດນີ້ ມັນເຫັນ ມັນເຫັນນະ. ເພິ່ນເອົາສັງກະສີອ້ອມນີ້ອັນເດ ເຮົາບໍ່ເຫັນ. ໂອ້ ແລ້ວຫຼາຍແລ້ວເນາະ. ບັດນີ້ເຂົາເຈົ້າ ໂອ້ ແລ້ວປະມານນີ້ແລ້ວເດີທຸກຄົນ. ສະໜາມກິລາເຈົ້າອະນຸວົງລ່າສຸດ. ແລ້ວຫຼາຍແລ້ວ ໄປຕໍ່. ອໍ ມື້ນີ້ຂາຍເລກ ຊື້ເລກ. ໂອ້ ອັນນີ້ມືດປິກເນາະ ບໍ່ເຫັນເລີຍ. ເລກມັນຊິອອກຕົວໃດເນາະ? ເອົາໃຫ້ອ້າຍເລຫົກໂຕ ສຸ່ມກໍໄດ້ ສຸ່ມມົ້ວ ແລ້ວກໍເລສອງ ເລສາມໂຕ ໃຫ້ມັນເປັນສຸ່ມມົ້ວ 10 ພັນ. ອັນນີ້ສຸ່ມມົ້ວຫົກໂຕ. ແມ່ນໆ 10 ພັນ ໂຕລະພັນ ຫົກໂຕ 10 ພັນ. ຫູໂຕມັນຊິອອກຢູ່. ອັນນີ້ ບັດນີ້ເອົາເລສາມໂຕ 9722 9722 2000. 9722 ອັນນີ້ເລກສີ່ໂຕ. 2000 922 2000. ບັດນີ້ 708 2000 ໃຫ້ມັນເປັນຫ້າ ເປັນຈັກພັນລະ? ສີ່ ພັນໜຶ່ງ ເອົາຫຍັງວະ? ເອົາໃຫ້ເປັນ 20 ພັນກໍໄດ້ ເອົາ 855 ໃຫ້ມັນເປັນ 20 ພັນ ຍັງເຫຼືອຈັກພັນ? ອີກ 2000 922 ກໍໄດ້ ອ້າຍໂອນເອົາເດີ. ເທົ່າໃດວະ? ຊື້ເລກເນາະ ສ່ຽງໂຊກເບິ່ງໂລດ ມັນຊິຖືກບໍ່? ຄັນມັນຖືກກໍໄຄ. ໂອ້ຍ ໄປຕໍ່ບາດນີ້ນະ. ນີ້ເຂົາເຈົ້າເຮັດແລ້ວກໍປະມານນີ້ເລີຍ ບາດເຂົາເຈົ້າເຮັດແລ້ວທາງນອກນີ້ ເພິ່ນເອົາມາຕິດໂຕໄວ້ນີ້ເນາະ. ເອີຍ ອັນນີ້ກໍຂາຍຄືກັນ ເລກຫວຍລາວ ຫວຍລາວ. ໂຕນັ້ນຕະຫຼາດວຽງທອງ 450 ປີບໍ ວັງທອງບໍ ວຽງທອງ ປະມານນີ້. ອ້າຍລາວຢູ່ທາງໜ້າ ຢູ່ທີ່ເຂດບ້ານ ດຽວເຮົາໄປຮອດທາງໜ້າແລ້ວຈຶ່ງໂທຫາເພິ່ນ. ອ້າຍລາວຢູ່ທາງໜ້ານີ້ແຫຼະ ເພາະວ່າບໍ່ລ້ຽວໄປທາງນັ້ນເພິ່ນວ່າ. ແຖວນີ້ບໍ ບ້ານເຮືອນຫັດສະດີ ຕມ ແຖວນີ້ບໍ. ແຖວນີ້ແຫຼະອ້າຍເພິ່ນຢູ່ ດຽວໂທຫາເພິ່ນກ່ອນ ຢູ່ໃສເນາະ. ແມ່ນຫ້ອມທາງຫຼັງເຮົາພຸ້ນແຫຼະ. ຈອດດີກວ່າ ໂທຫາອ້າຍເພິ່ນຜູ້ໜຶ່ງ. ຫ້ອມທາງໜ້າພຸ້ນຕິ ກ່ຽວໄປນີ້ ກ່ຽວມາກໍໄດ້. ໂອ້ ຕົວນັ້ນບໍ່ມີຫ້ອມແລ້ວ ແຖວນີ້ແຫຼະ. ຫຼັງທີສີ່ ນີ້ຫ້ອມຫົກ ຫ້ອມຫົກ. ໂອ້ ນີ້ເຂົາເຈົ້າເຮັດໃໝ່. ບ້ານຫັດສະດີ ນີ້ມີຫ້ອມຫວາ? ບ້ານຫັດສະດີ ຫ້ອມສີ່ ຕົວນີ້ມັນຫ້ອມສີ່ຫວາ? ຫຼັງທີສີ່ ໃສເນາະ ເຂົ້າມາເບິ່ງກໍໄດ້ ແລ້ວຈຶ່ງອອກໄປ. ໂອ້ ຕັນເດ້. ຕົວນີ້ຫວາ? ບ້ານໄຊລົມ ບໍ່ເຫັນງົວໂຕໃດ ໂຄ້ງໂຕນັ້ນ ໂຕນັ້ນພຸ້ນຕິບໍ? ບໍ່ແນ່ໃຈ ເມື່ອກີ້ເຮົາເຂົ້າໄປໂຕນັ້ນ. ໂອ້ ອ້າຍລາວຍັງໄປຍ່າງອອກກຳລັງກາຍຢູ່ພຸ້ນເນາະ ເອົາໄປທາງນີ້ກ່ອນ. ໂທຫາອ້າຍລາວຍັງອອກກຳລັງກາຍຢູ່. ເອົາເລາະມາທາງນີ້ກ່ອນຊະເນາະ. ໂອ້ ມາເບິ່ງຖະໜົນ ໂອ້ ສຽງນົກຫຼາຍເວີຍ. ສຽງນົກຮ້ອງຈໍແຈຈໍແຈເລີຍ. ພາເລາະກ່ຽວໄປເຂດອັນນ່າ ທາດຫຼວງເນາະ ໄປອັບເດດເບິ່ງຈຸດນັ້ນເລີຍທຸກຄົນ. ເຂົ້າຖະໜົນໜອງບອນໄປເນາະ. ໂອ້ ສຽງນົກນອນຫັ້ນບັກຫຼາຍ ຮ້ອງແຈດ ເຕັມເລີຍ ບ່ອນນອນລົດນົກ. ຖະໜົນລ້ານຊ້າງອັນນີ້ ເບື້ອງນັ້ນຈະມາແຕ່ຫໍຄຳ ໄປທາງນີ້ໄປປະຕູໄຊ ເຮົາຈະໄປຊື້ເນາະ ລ້ຽວທາງໜ້າພຸ້ນ ຖະໜົນໜອງບອນ ໄປໃສ່ຮອດເຂດເດີ່ນພະທາດຫຼວງ. ຕົງນັ້ນເປັນຕະຫຼາດເຊົ້າໝໍ້. ໄປ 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 ໄປ. ນີ້ເຮົາໄປນີ້ ລ້ຽວນີ້ ລ້ຽວຊ້າຍ ລ້ຽວຊ້າຍ ເຂົ້າຖະໜົນ ໃກ້ບຸນທາດຫຼວງແລ້ວ. ເບື້ອງນີ້ຕະຫຼາດ ເຂດຕະຫຼາດເຊົ້າໝໍ້ ເຂດນີ້ເນາະ ຍາມແລງຢູ່ເຂດນີ້ ເບື້ອງຫຼັງຕະຫຼາດເຊົ້າໝໍ້. ນີ້ລໍໄຟຂຽວ ຈອດໄຟແດງລໍໄຟຂຽວ. ເບິ່ງລົດໄປບ່ອນນັ້ນ ສອດໃສ່ທາງແຄມຂອງ ບໍ່ໄດ້ໄປທາງນັ້ນ. ລ່ວງໄຟແດງ. ໃກ້ໄດ້ໄປແລ້ວ ໃກ້ໄດ້ໄປແລ້ວ. ໂອ້ ອັນນີ້ສະຖານີລົດເມດ່ວນ BRT ຢູ່ນີ້ນະ ຫຼາຍຄົນໜ້າຈະຮູ້ແລ້ວແຫຼະ. ໂອ້ ຕອນນັ້ນເຂົາເຈົ້າເອົາລົດມາຈອດໃສ່ນີ້ ເພິ່ນເອົາອອກແລ້ວ ເພິ່ນບໍ່ໃຫ້ຈອດແລ້ວນີ້. ຄູໂຕນີ້ເພິ່ນຈະໃສ່ເດີ ເພິ່ນບໍ່ໄດ້ເອົາອອກເດີທຸກຄົນ. ໂຕສີແດງຢູ່ນີ້ນະ ເຄີບນີ້ນະ ເຂົາເອີ້ນເຄີບເນາະ ແດງໆນີ້ນະ. ນີ້ຍັງຈອດຢູ່ ວ່າໃຫ້ຈອດ. ເຂົາເຈົ້າອາໄສຢູ່ເຂດນີ້ ເຂົາເອົາລົດໄປຈອດໄວ້ໃນ. ຊ່ວງນີ້ຈອດໄດ້ຢູ່ເນາະ ລົດເພິ່ນຍັງບໍ່ທັນແລ່ນເປັນທາງການເທື່ອ ຍັງບໍ່ໄດ້ແລ່ນເທື່ອ. ໂຕນີ້ບໍ່ມີໄຟແດງບໍ່? ຈອນຢູ່ນີ້ເປັນຖະໜົນໜອງບອນທຸກຄົນ ມຸ່ງໜ້າໄປທາງທ່າຫຼວງວຽງ ທ່າຫຼວງ. ມື້ບຸນມາແລ້ວ ແຖວນີ້ລົດຕິດເປັນແຖວເລີຍ. ໂອ້ຍ ຮອດມື້ບຸນມັນກໍຕິດແລ້ວ ຖ້າຮອດມື້ ວ່າຮອດມື້ບຸນ ອັນນີ້ມັນຕິດແລ້ວເດ້ນີ້ ວ່າຮອດມື້ບຸນ ລົດຫຼາຍເນາະ ນັບມື້ນັບຫຼາຍຢູ່ບ້ານເຮົາ. ອັບເດດວຽງຈັນໃນມື້ນີ້ ຄລິບຢູ່ບ້ານເກິນກໍຍັງຫຼາຍທຸກຄົນ ປະມານສີ່ຄລິບ ຫ້າຄລິບ ແຕ່ໄປລະຖ່າຍຫຼາຍແລ້ວບໍ່ ລືມໄປລືມມາຢູ່ ເຮົາເຮັດຫຍັງກະຖ່າຍ ເຮັດຫຍັງກະຖ່າຍ. ໂອ້ ມື້ບຸນມາແຮງຊິຕິດເດ້ນີ້ ຂະໜາດບໍ່ແມ່ນບຸນຍັງຕິດສ່ຳນີ້ແລ້ວ. ນັບປີນີ້ສ່ຳນີ້ ປີໃໝ່ ປີຕໍ່ໄປແຮງຫຼາຍຂຶ້ນອີກ ມັນຫຍັງປະມານນີ້ນະ ລົດ. ໄປກາງໄດ້ບໍ່? ວ້າວ. ໂອ້ ຫຼາຍເນາະ ເຂດນີ້ເຂດບ້ານນາໄຊ. ສູງໆ ຢູ່ເບື້ອງຊ້າຍມື ຕົວນັ້ນຈະເປັນເສົາສັນຍານໂທລະຄົມຫຼັກ 9 ເນາະ. ມີທ່ຽວບໍ່? ຂະໜາດບໍ່ແມ່ນບຸນທາດຫຼວງ ລົດຍັງສ່ຳນີ້ເນາະທຸກຄົນ. ບຸນທາດຫຼວງຊິສ່ຳໃດ? ປີນີ້ຢ້ານລົດຕິດຂັດຢູ່ຫຼາຍຈຸດຢູ່ເນາະ ເຂົ້າສູ່ໃນງານບຸນນະ. ເພິ່ນກໍຈະມີລົດເມດ່ວນແບບລົດສາທາລະນະ ອັນຂີ່ຟຣີຫຼາຍສາຍຢູ່ທຸກຄົນເດ້. ໄປສຶກສາເບິ່ງຕົວນັ້ນອີກເນາະ ເພື່ອເປັນການຫຼຸດຜ່ອນລົດຕິດໃນເມືອງ. ຂີ່ລົດເມເພິ່ນໃຫ້ຂີ່ຟຣີອີກໃນຊ່ວງງານບຸນ. ຈະມີຕາຕະລາງ ດຽວມື້ໜ້າເຮົາຊິອັບເດດໃຫ້ທຸກທ່ານໄດ້ເບິ່ງ ຕາຕະລາງລົດເມນະ ລົດເມດ່ວນນະ ແຕ່ລະສາຍ ແຕ່ລະສາຍ ແມ່ນຫຍັງປະມານນີ້ນະ. ໂອ້ ຜູ້ສາວ. ອດເຂດເດີ່ນທາດຫຼວງແລ້ວ. ເພິ່ນກໍມີການເຮັດປະຕູຂອກປະຕູໂຂງເນາະ ເຮົາເຫັນຊ່ອງຢູທູບຫຼາຍຊ່ອງເພິ່ນມາຖ່າຍຢູ່ແລ້ວ ແຕ່ເຮົາກໍຈະມາເບິ່ງດ້ວຍຕົນເອງ. ບຸນບ້ານເຮົາໃກ້ມາແລ້ວເດ້. ໂອ້ ທາງນັ້ນຕິດລົງໄປພຸ້ນເລີຍລົດນະ ຕິດລົງໄປທາງເດີ່ນ ທາງສີ່ແຍກໄຟແດງທາດຫຼວງພຸ້ນນະ. ເຮົາຈະລ້ຽວໄປທາງຕະຫຼາດຂາຍຂອງເຂດສຸຂຸມວິດ. ຂາຍເຄື່ອງເຕັມເລີຍນີ້ນະ ມື້ບຸນມານະ ເພິ່ນເປີດໃຫ້ຈອງໃຫ້ເຊົ່າໝົດນະ ຮ້ານຂາຍເຄື່ອງຂາຍຂອງປະເພດນີ້. ໂອ້ ປະຕູໂຂງເພິ່ນເຮັດຮຽບຮ້ອຍເນາະ ນີ້ ເອກະລັກແຄນລາວເຮົາຄືເກົ່າ. ນີ້ ງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ເນາະ ກຳລັງເຮັດເນາະ ຍັງບໍ່ທັນແລ້ວດີເທື່ອນີ້. ນີ້ເພິ່ນທັງທາສີທາຫຍັງ ປັບແຕ່ງຢູ່ຫັ້ນ. ປະມານນີ້ເລີຍ ອີກບໍ່ດົນແລ້ວເດ້ ມື້ວັນທີ 1 ຮອດວັນທີ 5 ນີ້ກໍແມ່ນແລ້ວ. ມື້ນີ້ກໍວັນທີ 27 ແລ້ວ 28 29 30 31 ອີກສີ່ມື້ເນາະ ອີກສີ່ມື້. ທາງໃນເພິ່ນກໍເລີ່ມແບບມີຮ້ານມີຫຍັງແລ້ວບໍ? ອັນນີ້ເພິ່ນລາດຢາງໄວ້ເດ້ນີ້ ຍາວໄປພຸ້ນ ລາດຢາງຍາວໄປພຸ້ນ ຖະໜົນ 23 ສິງຫາ ຮອດເຂດປະຕູ ໜ້າຈະຮອດທາງໜ້ານີ້ ເພິ່ນລາດຢາງໃໝ່. ເບື້ອງນັ້ນຈະເປັນຕະຫຼາດຂາຍຂອງກິນສຸກທາດຫຼວງ. ດຽວເຮົາຊິພາທຸກທ່ານເຂົ້າໄປທາງໃນພຸ້ນເນາະ ເຂົ້າໄປອັບເດດເບິ່ງ ເປັນຈັ່ງໃດບັນຍາກາດຢູ່ນີ້ເນາະ ອັບເດດລ່າສຸດໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ໂອ້ ເຂົາເຈົ້າກໍມາຫຼາຍເນາະ. ລົດເຂົາເຈົ້າມາກ່ອນ ເຂົ້າໄປອັບເດດເບິ່ງທາງໃນລ່າສຸດ. ໂອ້ ຄົນເລີ່ມມາເລາະມາຫຍັງຫຼາຍແລ້ວເດ້. ທາງໃນນີ້ເພິ່ນໜ້າຈະປະແບບໃຫ້ຈັບໃຫ້ຈອງໃຫ້ເຊົ່າແມ່ນຫຍັງຕ່າງໆແລ້ວຫັ້ນນະ. ໃຫ້ເຊົ່າຂາຍເຄື່ອງຂາຍຂອງ ໂອ້ ແມ່ນຫຍັງປະມານນີ້. ເລີ່ມຂາຍເຂົ້າຫຼອກເຂົ້າຫຼາມແລ້ວເດ້. ຍາວໄປ ໂອ້ ທາງນີ້ ທາງນີ້ປະມານນີ້ເນາະ ທາງນີ້ຍັງ ທາງນັ້ນເຂດເວທີກາງເພິ່ນໜ້າຈະຍັງກຽມຕັ້ງແລ້ວ ຕອນນັ້ນກໍໄດ້. ນີ້ມີຫຼັກລ້ານຫຼັກຫຍັງຢູ່ແລ້ວເດ້. ທາດຫຼວງ ໂຕພະທາດຫຼວງທາງນີ້ ທາງນີ້ເພິ່ນເຮັດ ເລີ່ມເຮັດຕູບເຮັດຫຍັງປະມານນີ້ລະ ເຂດສວນ ເອີ້ນວ່າຈຸດນີ້ເພິ່ນເຮັດສວນ ເຂົາເອີ້ນຫຍັງວະ ງານວາງສະແດງສິນຄ້າຫຍັງປະມານນີ້ນະ ເຂດນີ້ນະ. ມັນກໍຄືທຸກປີຫັ້ນແຫຼະທຸກຄົນ ຄ້າຍຄືທຸກປີແບບນັ້ນແຫຼະ. ຈຸດຂາຍຕະຫຼາດນັດແບບເລາະຊົມເລາະຫຍັງປະມານນັ້ນເນາະ ມີແຕ່ເພິ່ນຈັດລະບຽບຕັດຫຍັງຂຶ້ນມາເພີ່ມຂຶ້ນມາອີກ ແມ່ນຫຍັງປະມານນີ້. ໂຕທີ່ມັນຂາດຕົກບົກຜ່ອງ ມັນບໍ່ດີບໍ່ໂອເຄໃນປີຜ່ານມາ ກໍມາປັບປຸງແກ້ໄຂໄປ ແມ່ນຫຍັງປະມານນີ້ຮະ. ແບບໃຫ້ມັນດີຂຶ້ນໄປເລື້ອຍໆຫັ້ນແຫຼະ. ປີນີ້ສ່ຳນີ້ ປີໜ້າກໍໃຫ້ມັນດີຂຶ້ນໄປອີກ ແມ່ນຫຍັງປະມານນີ້ນະ. ໃຫຍ່ກວ້າງເນາະທຸກຄົນ ສ່ຳຊິເລາະ ສ່ຳຊິຍ່າງ. ງານບຸນພະທາດຫຼວງວຽງຈັນ ແລ້ວບຸນທາດຫຼວງວຽງຈັນແລ້ວກໍແມ່ນເພິ່ນເຮັດອັນນັ້ນອີກເດ້ ງານແມ່ນຫຍັງເກາະ ເດືອນ 12 ນະ 2 ທັນວານະ ວັນສ້າງຕັ້ງ ສປປ ລາວເຮົານີ້ແຫຼະ ສະເຫຼີມສະຫຼອງແມ່ນຫຍັງປະມານນີ້ແຫຼະ. ເພິ່ນຈັດສວນສະໜາມຢູ່ນີ້ແຫຼະ. ມາເບິ່ງທາງໜ້າເຮົານີ້ກ່ອນ ເຂົາເຈົ້າຕັ້ງເຕັນຕັ້ງຫຍັງແລ້ວເດ້ນີ້ນະ. ນີ້ຕັ້ງເຕັນຕັ້ງຫຍັງ ກຽມໃສ່ດອກຟືນດອກໄຟແລ້ວນີ້. ອັນນີ້ໄຕ້ໄຟໃສ່ງາມໆແຖວນີ້. ໂຊນນີ້ຈະເປັນບ່ອນຖ່າຍຮູບຖ່າຍຫຍັງທາງໜ້າຫັ້ນມາ ເຂົ້າມາ ແຕ່ເປັນເຕັນ ເປັນເຕັນນີ້ ເຂົາເຈົ້າໜ້າຈະແມ່ນຫຍັງ ລອງເບິ່ງປີນີ້ ເຂົາເຈົ້າຕັ້ງເຕັນແບບນີ້ ມັນເປັນລັອກ ເປັນລັອກ ເປັນລັອກເດ້ນີ້. ຈະຈັດແບບໃດລອງເບິ່ງເດີທຸກຄົນ. ປີນີ້ໜ້າຈະອັນນັ້ນກວ່າປີກາຍເດ້ ໜ້າຈະມີລະບຽບກວ່າປີກາຍຂຶ້ນມາຫຼາຍເນາະ. ກໍຈະມີການປັບປຸງແກ້ໄຂໃຫ້ມັນແບບດີກວ່າປີຜ່ານມາຫັ້ນແຫຼະ. ແລ້ວເບິ່ງເບື້ອງຮົ້ວ ເບື້ອງບ່ອນຖະໜົນຕົວນີ້ມັນປູແລ້ວ ອ້ອມແລ້ວບໍ່? ທາງນີ້ລາວຈຶ່ງກ່ຽວກັບມາເນາະ. ອັນນີ້ເພິ່ນຈະໃສ່ຮົ້ວເດ້ ແຕ່ລະປີຜ່ານມາ. ປີນີ້ກໍໜ້າຈະໃສ່ຄືດຽວຕິ. ຕົວນີ້ຍັງບໍ່ເຫັນເທື່ອ. ຄືເພິ່ນໃສ່ຢູ່ໂຊນພວກນັ້ນພຸ້ນມາບໍ່? ເພິ່ນຈະເຮັດແຕະໄມ້ຮົ້ວໃສ່ນະ ແຕ່ລະປີ. ທາງຫຼັງເຮົາພຸ້ນຕິເພິ່ນໃສ່ເນາະ. ເຮົາເຫັນລົງເພຈໜຶ່ງ ຄືວ່າເພິ່ນມີບ່ອນກຽມເອົາໄມ້ເອົານັ້ນມາໃສ່. ໂອ້ ທາງໜ້ານີ້ຕິ. ໂອ້ ແມ່ນບໍ່? ໂອ້ ເດ້ ເພິ່ນເຮັດໃສ່ແລ້ວເດ້ ເລີ່ມເອົາໄມ້ອັນນີ້ມາໃສ່ແລ້ວເດ້ນີ້ ເລີ່ມບັງແບບນີ້ແລ້ວບາດນີ້. ດຽວເຮັດຮົ້ວແບບນີ້ອ້ອມ. ນີ້ວົງວຽນແບບນີ້ ວົງວຽນວຽງຈັນ 450 ປີ ເພິ່ນເອີ້ນ. ນີ້ຢູ່ເບື້ອງຂວາມືເຮົາແຕະຮົ້ວໃສ່ລັດເລີຍ ເພື່ອມັນຈະເປັນປະຕູເຂົ້າໄປໄດ້ພາຍໃນງານນະ. ຈະເປັນປະຕູ ແລ້ວກໍມີເຂົ້າຢູ່ຫຼາຍດ້ານຢູ່ ເຂົ້າຢູ່ຫຼາຍດ້ານຫຼາຍທິດນະ. ແຕ່ເພິ່ນກໍມີການກວດມີຫຍັງຕ່າງໆ. ນີ້ບ່ອນນີ້ກໍເຂົ້າໄດ້ຄືກັນນີ້. ເອົາ ກ່ຽວເຂົ້າໄປໃນບາດນີ້. ໂອ້ ທີ່ເພິ່ນໃສ່ບັງເກີ ເຮົາຈະເຂົ້າໄປນີ້ເຂົ້າບໍ່ໄດ້ແລ້ວນີ້. ໄດ້ໄປກ່ຽວເຂົ້າດ້ານຫຼັງພະທາດຫຼວງພຸ້ນແຫຼະ. ນີ້ເພິ່ນເອົາອັນແດງໆມາໃສ່ຫຍັງບໍ່ທຸກຄົນ? ເຮົາວ່າຈະລັດເຂົ້າໄປນີ້ ເພິ່ນເອົານີ້ມາລັດແລ້ວເດ້ປີນີ້. ນີ້ບໍ່? ບັງເກີສີແດງແບບນີ້. ນີ້ແຖວນີ້ເພິ່ນກໍເລີ່ມຈັດແຈງແບບນີ້ລະ. ຈັກໜ້ອຍເຮົາຈຶ່ງເຂົ້າໄປເບື້ອງນັ້ນ ສອດອອກເຂົ້າໄປດ້ານຫຼັງພຸ້ນກໍໄດ້. ນີ້ເພິ່ນໃສ່ອັນນີ້ລັດ. ຈຸດນັ້ນເຂົາເຈົ້າກໍ ນີ້ເປັນບ່ອນຈອດລົດໃຫຍ່ອັນນີ້. ນັ້ນເຂົາເຈົ້າກໍກຽມຕັ້ງເຄື່ອງຕັ້ງຂອງຫຍັງປະມານນີ້ໄປແລ້ວ. ບ່ອນນີ້ກໍມີຊິງຊ້າແບບນັ້ນມາຢູ່ແລ້ວເດ້. ຕັ້ງກຽມແລ້ວ ງານບຸນພະທາດຫຼວງວຽງຈັນ 2025 ທຸກຄົນເອີຍ. ງານບຸນປະເພນີບ້ານເຮົາ ສືບສານ ອະນຸລັກຮັກສາ ຈາກລຸ້ນເຮົາສູ່ລຸ້ນລູກລຸ້ນຫຼານສືບໄປແຫຼະ. ລຸ້ນສູ່ລຸ້ນຮັກສາໄວ້ຮີດຄອງປະເພນີບ້ານເຮົາເມືອງເຮົາ ຄູ່ສັງຄົມລາວເຮົາເນາະ. ສູນລວມຈິດໃຈຂອງຄົນລາວທຸກຄົນເນາະ ຢູ່ທຸກແຈມຸມໂລກ. ຢູ່ໃສແມ່ນຄົນລາວເຮົາກໍອັນດຽວກັນຫັ້ນແຫຼະທຸກຄົນເອີຍ ບໍ່ວ່າແຕ່ຢູ່ປະເທດໃດ ຄືມີເຊື້ອຊາດລາວແລ້ວກໍຄືຄົນລາວເນາະ. ຈະຕົກຢູ່ແດນດິນແຫ່ງໃດກໍຄືກັນທຸກຄົນເອີຍ. ຍັງແມ່ນຄົນລາວເຮົາຄືເກົ່າ. ບ້ານເຮົາກໍຄືບ້ານເຮົາທຸກຄົນເອີຍ. ນີ້ເຮົາກ່ຽວໄປທາງດ້ານຫຼັງຂອງເຂດຫໍສະພານີ້ ກໍເຂົ້າດ້ານຫຼັງຂອງຕົວພະທາດຫຼວງເນາະ ແລ້ວກໍສອດອອກມາປິດຄລິບຢູ່ທາງນັ້ນ. ແລ້ວຈຶ່ງຮັບຊົມໃນຄລິບວິດີໂອຖັດໄປ. ມື້ນີ້ໜ້າຈະໄດ້ຢູ່ປະມານສອງຄລິບເລີຍມື້ນີ້ນະ. ຈັກໜ້ອຍເຮົາຊິໄປແວ່ອ້າຍເພິ່ນ ໜ້າຈະເຮັດອີກຄລິບໜຶ່ງລະ. ໄປແວ່ນຳເພິ່ນໜ້ອຍໜຶ່ງດອກ ບໍ່ໄດ້ອັນນັ້ນດອກ. ໄປແວ່ລະ ເພິ່ນໃຫ້ໄປແວ່ນະ ເພິ່ນກະຢ້ານເສຍນ້ຳໃຈເພິ່ນ. ເພິ່ນກະຕັ້ງແຕ່ມື້ບຸນອັນນ່າສີໄຄ ເພິ່ນບໍ່ໄປຫຼິ້ນນຳ ເຮົາກໍບໍ່ໄດ້ໄປເນາະ. ທີ່ເພິ່ນນັດມາທາງນີ້ອີກ ເພິ່ນກໍຮູ້ຈັກເຮົາຜ່ານທາງເບິ່ງຊ່ອງຂອງເຮົານີ້ແຫຼະທຸກຄົນ. ເບິ່ງແລ້ວເພິ່ນກໍຮັກແພງມາ ປະມານນີ້. ກ່ຽວທາງນີ້ເນາະ ດ້ານຫຼັງຂອງອັນນ່າສະພາແຫ່ງຊາດ. ແຖວນີ້ບ່ອນຈອດລົດຈອດຫຍັງເດ້ ມື້ບຸນກໍໄດ້ນະ. ນີ້ດ້ານຫຼັງຂອງສະພາແຫ່ງຊາດ. ອັບເດດວຽງຈັນມື້ນີ້ລ່າສຸດທຸກຄົນ ວັນທີ 27 ເດືອນ 10 2025. ໂອ້ ຢຽບແຜ່ນເຫຼັກນັ້ນຕົກໃຈໝົດເວີຍ. ມັນບໍ່ເຈັບ ລົດໂດນແລ້ວດັງເພິ່ງ ເຮົາຄິດວ່າລົດເຂົາເຈົ້າລົ້ມ. ໂອ້ ບ່ອນນີ້ເພິ່ນໄຕ້ໄຟແລ້ວເດ້ ບ່ອນນີ້ນະ ເບື້ອງຂວາມືເຮົານີ້ນະ ໝູ່ບ້ານເຮືອນຊົງລາວບໍ? ເຂົ້າໄປຖ່າຍໄດ້ຢູ່ ດຽວພາຂີ່ເຂົ້າໄປເລາະ. ນີ້ແຖວນີ້ເຂົາເຈົ້າກໍເລີ່ມຕັ້ງເຕັນຕັ້ງຫຍັງ ອ້ອມບໍລິເວນຂອບເຂດ ອັນນ່າ ພະທາດຫຼວງນີ້ ເຂົາເຈົ້າຈະເລີ່ມເຮັດແບບຈອງພື້ນທີ່ ກຽມຕັ້ງຮ້ານຕັ້ງຫຍັງມາຫຍັງປະມານນີ້ໄປນະ. ນີ້ເຮົາກ້ຽວມານີ້ເປັນດ້ານຫຼັງຂອງພະທາດຫຼວງວຽງຈັນ. ມີທາດຫຼວງໃຕ້ ທາດຫຼວງກາງ ທາດຫຼວງເໜືອ ມີຫຍັງປະມານນີ້ໄປ. ແຖວນີ້ກໍເຕັມ ແຖວນີ້ນະ ບ່ອນເຮົາຢູ່ນີ້ນະ ເຂົາເຈົ້າຂາຍແບບຕັ້ງເຕັນຂາຍເຄື່ອງຂາຍຂອງ ເຕັນເຂົາເຈົ້າກຽມວາງໄວ້ ໝາຍເປັນລັອກເປັນລັອກໄວ້. ມີສັດປຸງປອກປຸງເປົ້າແລ້ວເດ້. ນີ້ຕັ້ງເຕັນຕັ້ງຫຍັງແລ້ວ ເລີ່ມແລ້ວເນາະ ງານບຸນບ້ານເຮົາ ງານບຸນໃຫຍ່ລະດັບປະເທດເລີຍແຫຼະ. ນີ້ເບື້ອງນັ້ນກໍຄືກັນ ເບື້ອງນັ້ນສອງຂ້າງທາງນະ ເຕັມຄືກັນ ເຂົາເຈົ້າຕັ້ງເຕັນຕັ້ງຫຍັງ. ເຂົ້າມາດ້ານຫຼັງຂອງພະທາດຫຼວງ. ລ່າສຸດທຸກຄົນ ແຖວນີ້ເຕັມເລີຍ ຮອດມື້ບຸນມາແລ້ວ. ໂຕນີ້ເຂົາເຈົ້າມີຂາຍເຄື່ອງຂາຍຂອງ ມີບ່ອນເຊົ່າຊຸດເຄື່ອງນຸ່ງມີຫຍັງຕ່າງໆຢູ່ນີ້ນຳເດ້. ເຊົ່າແລ້ວກໍເຂົ້າໄປຖ່າຍຮູບຖ່າຍຮອຍຢູ່ທາງໃນນີ້. ຢູ່ທາງໃນນີ້ເຂົາເຈົ້າຈະເກັບປີ້ຮອດມື້ບຸນມານະ. ຜູ້ເຖົ້າເດັກນ້ອຍຈະບໍ່ເກັບເນາະ ເກັບແຕ່ຜູ້ມີເຫື່ອມີແຮງ ມີຫຍັງປະມານນີ້ໄປ. ຄົນລາວກໍລາຄາໜຶ່ງ ຄົນຕ່າງປະເທດກໍລາຄາໜຶ່ງ. ນີ້ທຸກຄົນ ເພິ່ນກຳລັງແຕ່ງ ກຳລັງປັບ ກຳລັງປຸງ ກຳລັງເຮັດ ກຳລັງແປງຢູ່ເນາະ. ກຳລັງເຮັດເປັນແຕະແບບເປັນໝູ່ບ້ານຊົງລາວເດີມແບບຫຍັງປະມານນີ້ນະ. ຍ້ອນຍຸກເລີຍ ເຂົ້າມາໃນນີ້ນະ ເປັນລັກສະນະວ່າຍ້ອນຍຸກ ມີກຽນມີຫຍັງນີ້ ເພິ່ນເອົາມາໃສ່ແບບນີ້ ໃຫ້ຖ່າຍຮູບຖ່າຍຫຍັງເນາະ. ຜູ້ຄົນມາທ່ຽວມາຫຼິ້ນກໍເຂົ້າມາແຖວນີ້ ແລ້ວກໍເກັບພາບບັນຍາກາດໄປ ຖ່າຍຮູບຖ່າຍຮອຍເປັນທີ່ລະລຶກ ມີຫຍັງປະມານນີ້ໄປຫັ້ນນະ. ງາມແບບນີ້ເລີຍ. ນີ້ ຮອດມື້ມາແຮ່ງງາມກວ່າເກົ່າອີກແລ້ວ. ສຸດຍອດບັນຍາກາດ. ໂອ້ ນີ້ກໍຢູທູບນີ້ ແມ່ນບໍ່? ແລ້ວປະມານນີ້ແລ້ວເດ້. ນີ້ເຊີນທ່ຽວຊົມເຮືອນນະພາເຮືອນລາວເນາະ. ຂາຍອາຫານແຖວນີ້. ບັນຍາກາດທຸກຄົນ ສຸດຍອດເລີຍ. ເບື້ອງນີ້ຂາຍເຄື່ອງຂາຍຫຍັງ ບູດອາຫອກອາຫານເດ້. ບັນຍາກາດສຸດຍອດເລີຍ ວຽງຈັນບ້ານເຮົາເນາະ. ຂາຍເຄື່ອງຂາຍຂອງ ອັນນີ້ຈອງແບບຂາຍເຄື່ອງຂາຍຂອງຢູ່ຂອງກິນ ມີຫຍັງປະມານນີ້ໄປຫັ້ນນະ. ເປັນບູດເປັນບູດ ລຽນລົງມານີ້. ແຕ່ລະປີຫຼາຍຄົນກໍໜ້າຈະເຄີຍມາ ກໍຄ້າຍໆດຽວຫັ້ນແຫຼະເນາະ. ເຂົ້າໄປໃນນີ້ ຖ່າຍຮູບຖ່າຍຫຍັງໄປ ປະມານນີ້ໄປເລີຍ. ນີ້ກຳລັງເຮັດປ້າຍເຮັດຫຍັງນັ້ນ ກຳລັງເຮັດປ້າຍ ນີ້ກຳລັງໃສ່ ກຳລັງແປງ. ໂອ້ ໝາກເບັງໃຫຍ່ເລີຍ ງາມເນາະ. ມາອັບເດດເບິ່ງ ອອກໄປແລ້ວເດ້ ເລາະຕໍ່ໄປແລ້ວ. ມາດ້ານຫຼັງ ດ້ານຂ້າງບາດນີ້ ນີ້ດ້ານຂ້າງຂອງໂຕພະທາດຫຼວງ. ເພິ່ນມີຫໍ ມີແຫ່ຜາສາດເຜິ້ງເນາະ. ຈຸດໜັກໆທີ່ເຮົາຖ່າຍນີ້ຈະມີຫຼາຍຢ່າງຢູ່ດອກທຸກຄົນ ລໍຕິດຕາມໄວ້ ອັບເດດໄປ. ເຮົາໄປຖ່າຍໃສກັນລະ ຖ່າຍ ໃຫ້ຖ່າຍວ່າເດ້ ຖ່າຍ ໃຫ້ຖ່າຍວ່າເນາະ ໄດ້ເບິ່ງແບບ ຈົນເບື່ອໝົດແລ້ວ ເວົ້າໄປແລ້ວນະ ມັນຫຼາຍຄລິບແລ້ວບໍ່. ເຮົາກໍຢາກໃຫ້ທຸກຄົນໄດ້ເບິ່ງ ເຮົາເລາະແບບໃດ ເຮົາກໍຢາກໃຫ້ທ່ານຜູ້ຊົມເບິ່ງແບບນັ້ນນຳນະ ມັນກໍເລີຍໄດ້ຫຼາຍຄລິບ. ທາງນີ້ກໍຕັ້ງເຕັນຕັ້ງຫຍັງແລ້ວ ນີ້ ທາງນີ້ກໍປະມານນີ້ເນາະ. ພະທາດຫຼວງວຽງຈັນ ບຸນພະທາດຫຼວງວຽງຈັນ 2025 ຕິດຕາມໄວ້ເດີ ຖ້າທ່ານໃດຍັງບໍ່ທັນຕິດຕາມຊ່ອງເຮົາ. ເຮົາມາອັບເດດໃຫ້ທຸກຄົນໄດ້ເບິ່ງໄດ້ຊົມຕະຫຼອດດອກ ທຸກມື້ເລີຍກໍວ່າໄດ້. ມື້ໃດເປັນຈັ່ງໃດ ເຮົາມາເລາະມາທ່ຽວມາຫຼິ້ນ ກໍຈະອັບເດດໃຫ້ທຸກທ່ານໄດ້ເບິ່ງ. ມື້ທາງການແທ້ໆເລີຍແມ່ນ 5 ມື້ເນາະທຸກຄົນ ຕັ້ງແຕ່ວັນທີ 1 ຮອດວັນທີ 5 ເດືອນ 11 2025. ໂອ້ ເພິ່ນໄຕ້ໄຟແບບນັ້ນງາມເລີຍ ຮຸ່ງກວ່າປີກາຍ ໜ້າຈະໂອເຄກວ່າປີກາຍ ພັດທະນາຂຶ້ນມານະ. ກົດລະບຽບເພິ່ນກໍມີການແກ້ໄຂຫຼາຍສິ່ງຫຼາຍຢ່າງຢູ່. ພະທາດຫຼວງວຽງຈັນ 2025. ເຮົາເລາະໄປທາງສວນພວກນີ້ ສວນພວກນີ້ເຂົາເຈົ້າຂາຍເຄື່ອງຂາຍຂອງແບບນີ້ ເລາະໄປ. ໂອ້ ທາງນີ້ເຂົາເຈົ້າເລີ່ມຂາຍເຄື່ອງຫຼາຍແລ້ວເນາະ ທາງນີ້ເນາະ. ໂອ້ ທາງນີ້ຂາຍຫຼິ້ນແລ້ວເດ້ ທາງນີ້ນະ ມີບູດຫຼິ້ນແລ້ວເດ້ ທາງນີ້. ໂອ້ ຂາຍເຄື່ອງຮຽບຮ້ອຍແລ້ວເຂດນີ້. ບູດຫ້ອງອາຫານທາງນັ້ນກໍມີແລ້ວນີ້ ຫຼິ້ນແລ້ວເດ້ ເວົ້າໄປນະ. ສ່ວນພວກນີ້ຫຼິ້ນໄປ 35 ພັນ. ໂອ້ ທາງນີ້ເລີ່ມຫຼິ້ນແລ້ວ ທາງນີ້ນະ. ສຽບບິງໂກ້ ບິງໂກ້ ນີ້ສຽບບິງໂກ້ນີ້ນະ. ຂໍເຊີນເນາະ ທ່ານໃດເລາະໄປຍ່າງມາເມື່ອຍແຂ້ງເມື່ອຍຂາແລ້ວ ຂໍເຊີນມາຊົມມານັ່ງເລີຍເນາະ ເພາະວ່າຕອນນີ້ທີມງານບິງໂກ້ພໍພັນກ້ອນຫຼິ້ນໃບລະ 2000 ກີບ ຊື້ສາມໃບ 5000 ເນາະ ເບຍຫົກປ໋ອງ ສະມູດີ້ຫົກ ຫຼືວ່າຊິເອົາໝີ່ໄປໄວ້ຕົ້ມກະໄດ້ຢູ່ 20 ຫໍ່ ແຟັບໄປໄວ້ຊັກເຄື່ອງກະໄດ້ໜຶ່ງໂສບ ໝອນໄປໄວ້ມູນກະໄດ້ສອງໜ່ວຍເນາະ ໝອນໜຶ່ງຄູ່. ເບິດແລ້ວບໍ່ລະ? ກຳມະການອີກອອກເຕະຂຶ້ນກະດານປະຈຳໜ້າທີ່ເນາະ ຕຽມຕົວລຸຍໃໝ່ຫຼາຍບໍ່ວ່າ ເອົາຂຽນມາເດີພີ່ນ້ອງ ເພາະວ່າອັນນີ້ເຮົາຫຼິ້ນຫາກັນສາມຮອບ ດຽວສີ່ຫ້າຮອບໄປ ເຮົາຈະເລີ່ມຈັບສະຫຼາກໃຫ້ທຸກຮອບແລ້ວໄດ໋ເນາະ ຖືກຊີ້ຜູ້ໃດເອົາເປັບຊີນີ້ນະ ເຮົາໃຫ້ທຸກຮອບເລີຍ ຈັບຖືກໃຜເອົາໄປເທື່ອລະຕຸກ ເທື່ອລະຕຸກ ເທື່ອລະຕຸກເລີຍ ຟຣີ ຂຽນມາກ່ອນເດີ. ນອກຈາກເອົາເປັບຊີແລ້ວ ມື້ນີ້ກະສົ່ງເງິນຄືນ 300,000 ກີບ ແລ້ວກໍມື້ສຸດທ້າຍອີກ 5 ລ້ານ ມາລຸ້ນກັນເລີຍເນາະ ມື້ສຸດທ້າຍເຮົາຈະໃຫ້ ປກສ ມາຈັບໃຫ້ ນີ້ລະ ຂາຍໃຫ້ອ້າຍແດ່ ແມ່ນບໍ່? ຄົນເລີ່ມຫຼິ້ນແລ້ວເນາະ. ສ່ວນພວກນີ້ຫຼິ້ນແລ້ວ ມາເຈົ້າກໍມາຂີ່ອັນນີ້ລໍນີ້ແລ້ວເນາະ ເລີ່ມຫຼິ້ນເດັກນ້ອຍ ເລີ່ມຫຼິ້ນແລ້ວ. ນີ້ ຊິງແບບນີ້ກໍມີ ງາມເວີຍ ມາໂຊນນີ້ເພິ່ນປັບແຕ່ງແບບນີ້ແລ້ວເນາະ. ເລີ່ມແລ້ວ ເລີ່ມແລ້ວ ໄດ້ເລາະລົງໄປທາງນີ້ ລ້ຽວອອກໄປທາງນີ້ເພິ່ນ ໃຫ້ໄດ້ເບິ່ງໄດ້ຊົມໄປຫັ້ນແຫຼະ ເຂດງານບຸນ. ນີ້ເຂົາເຈົ້າເຮັດແບບນີ້ໝົດແລ້ວ ບາດນີ້ຈອງຂາຍເຄື່ອງຂາຍຂອງເປັນຈຸດເປັນຈຸດໄປໝົດແລ້ວນີ້. ເຕັມໝົດເລີຍ. ມາເຂດນີ້ຈະມີແບບບ້ານໆ ແບບພື້ນເມືອງເດີ ຈຸດນີ້ຈະມີ ແຕ່ລະປີຈະເປັນແບບນັ້ນເນາະ ຢູ່ນີ້ນະ. ດ້ານຫຼັງຂອງທາດຫຼວງມາທາງເບື້ອງນີ້ ເບື້ອງທິດຕາເວັນຕົກ ສຽງນັ້ນບໍ ສຽງໃຕ້ບໍ ທາງນີ້ນະ ທາງເບື້ອງອັນນ່າ ບ້ານນາໄຊນະ ມັນຈະມີ ເຂົາເຈົ້າຈະສະແດງແບບອັນນ່າ ດົນຕີແບບພື້ນເມືອງ ແມ່ນຫຍັງປະມານນີ້ຫັ້ນນະ. ມີລິເກບໍ ມີຫຍັງປະມານນີ້ເນາະ. ວັດທະນະທຳລາວໆເຮົານະ ຈະຢູ່ຈຸດນີ້. ປີນີ້ນີ້ມີກົດລະບຽບຫຼາຍຢ່າງທຸກຄົນ ຖ້າທ່ານໃດລະເມີດເນາະ ມັນກໍປັບປຸງ. ປີກາຍກໍມີຄືກັນເນາະ ປີນີ້ເພິ່ນກໍປັບປຸງໃຫ້ມັນດີຂຶ້ນກວ່າປີກາຍຫັ້ນນະ ເພື່ອຮັກສາຮີດຄອງປະເພນີລາວເຮົາຫັ້ນນະ. ອັນນີ້ເຕັມໝົດເລີຍ ຮອດມື້ບຸນມານະ. ເບື້ອງອັນຫໍທຳມະສະພາເພິ່ນກໍກະແປງ. ຕຽມຕັ້ງເຕັນຕັ້ງຫຍັງລະ ທາງນີ້ກໍໄດ້ ມາແລ້ວກໍພາທຸກທ່ານເລາະເບິ່ງອັບເດດໄປໝົດເລີຍ. ຢູ່ໂຊນໃດຈຸດໃດເນາະ. ຢູ່ຫໍທຳມະສະພານີ້ ເພິ່ນຈະມີການສະແດງແບບນັ້ນນຳເດ້ທຸກຄົນເດ້ ແບບສະແດງແບບອັນນັ້ນນະ ແບບເວທີແບບກ່ຽວກັບສິລະປະ ແບບຮີດ ເອີ້ນຫຍັງວະ ທຳມະແບບນັ້ນນະ ຫຼາຍຢ່າງຢູ່. ຄືປີຜ່ານມາຫຼາຍຄົນໜ້າຈະມາເລາະເບິ່ງມາຫັ້ນແຫຼະ ຄ້າຍໆດຽວກັນທຸກຄົນ. ນີ້ທາງນີ້ກໍຕັ້ງເຕັນຕັ້ງຫຍັງເບິດແລ້ວແຖວນີ້ ຈອງຂາຍເຄື່ອງຂາຍຂອງເນາະ. ຄົນນີ້ມາທົ່ວສາລະທິດເດ້ທຸກຄົນເດ້ ຈຸດໝາຍປາຍທາງຂອງຜູ້ຄົນເນາະ ທົ່ວໂລກເລີຍແຫຼະ ມາຫຼິ້ນງານບຸນໃຫຍ່ຂອງຊາດລາວເຮົານະ. ຜູ້ໃດມາທ່ຽວວຽງຈັນ ມາທ່ຽວລາວ ກໍວາງແຜນມາໃນຊ່ວງນີ້ ກໍໜ້າຈະມີຫຼາຍຢູ່ເດ້ ຊ່ວງທີ່ງານບຸນໃຫຍ່ນີ້ນະ ງານບຸນພະທາດຫຼວງນີ້ນະ. ເພິ່ນມາຫຼິ້ນໃນຊ່ວງນີ້ນີ້ ໂອ້ ຖືວ່າເປັນປາງບຸນໃຫຍ່ແບບຫຼາຍຄົນຫຼາຍທ່ານຮູ້ນະ ທຸກແຈທຸກມຸມໂລກ. ບອດຜ່ານກຳມະການນີ້ ມັນກໍເຮັດຕູບເຮັດຫຍັງໃສ່ແບບນີ້ລະເດ້ ເຫັນບໍ່? ໂອ້ ລົດອັນນີ້ລົດຈຳໂບ້ ລົດນັກທ່ອງທ່ຽວ. ຍັງໂຊນພວກນີ້ເຮົາບໍ່ໄດ້ໄປເລາະທາງ ອອກທາງນີ້ ອອກໜ້າຈໍໄດ້ຢູ່ຕິ ຫຼືວ່າເຂົາເຈົ້າປິດ ລົງໄປເບິ່ງເນາະ. ປິດຕິ ບໍ່ໃຫ້ເຂົ້າມາຕິບໍ? ຕ້ອງໄດ້ໄປອອກພຸ້ນແຫຼະ ປະຕູພຸ້ນແຫຼະ. ມັນມີປະຕູອອກຢູ່ນີ້ນະ. ໂອ້ ອອກບໍ່ໄດ້ ເພິ່ນບໍ່ໃຫ້ເຂົ້າ ຕ້ອງໄດ້ກ້ຽວຂຶ້ນທາງນັ້ນຄືນ. ອອກບໍ່ໄດ້ເນາະ. ນີ້ທາງຫຼັງເຂດນີ້ກໍເລີ່ມມີຮ້ານມີຫຍັງປະມານນີ້ແລ້ວເດ້. ດຽວເຮົາໄປເລາະເບິ່ງ. ນີ້ເວທີກາງໃຫຍ່ນີ້ ເວທີລະດັບໃຫຍ່. ນີ້ໂຕນີ້ເວທີແບບໃຫຍ່ໆ ອັນດັບຕົ້ນຂອງເວທີກາງງານບຸນພະທາດຫຼວງເລີຍໂຕນີ້. ສະແດງສິລະປະວັນນະຄະດີພື້ນເມືອງລາວເຮົາ ກ່ຽວພັນແບບສິລະປະວັດທະນະທຳລາວເຮົາເລີຍໂຕນີ້ນະ. ແຕ່ວ່າບ່ອນນັ້ນ ໂຊນທີ່ເຮົາເວົ້າຢູ່ທາງຫຼັງເບື້ອງນັ້ນ ເພິ່ນຈະເປັນແບບອັນນ່າ ພື້ນເມືອງແບບອັນນັ້ນຫັ້ນ ນັ້ນຮະ ໂຕນີ້ຈະໃຫຍ່ກວ່າໂຕນັ້ນ. ໂອ້ໂຫ ຮັບສາຍເບິ່ງໜຶ່ງກ່ອນ. ອໍ ເມື່ອກີ້ອ້າຍລາວໂທມາເນາະ. ດຽວເຮົາເລາະໄປທາງນີ້ອີກ ເກັບບັນຍາກາດອັບເດດເຂດນີ້ໃຫ້ທຸກທ່ານໄດ້ເບິ່ງໄດ້ຊົມລ່າສຸດໃນມື້ນີ້ເລີຍຊະ ແລ້ວຈຶ່ງຄ່ອຍໄປຫາອ້າຍເພິ່ນ. ມີອັນ ເພິ່ນເຮັດກິນເຂົ້າບໍ່ ແຕ່ເຮົາໄປຫຼິ້ນນຳເພິ່ນ ໃຫ້ເພິ່ນກິນເຂົ້າກ່ອນ ແລ້ວເຮົາຈຶ່ງໄປແວ່. ໂອ້ ແຖວນີ້ເພິ່ນຂາຍເຂົ້າຫຼອກເຂົ້າຫຼາມໝົດແລ້ວເດ້ນີ້ນະ. ໂອ້ ທາງເພິ່ນປູຢາງໃໝ່ໄວ້ອັນນີ້ນະ. ນີ້ແຖວນີ້ກໍເລີ່ມແລ້ວເດ້ ແຖວນີ້ກໍຂາຍເຄື່ອງຂາຍຂອງເຕັມເລີຍແຖວນີ້ນະ. ນີ້ເຈົ້າຈອງເຕັນເຮັດຂາຍເຄື່ອງຂາຍຫຍັງປະມານນີ້ໄປໝົດເລີຍແຖວນີ້ກໍໄດ້. ຍ່າງຍາວເຂົ້າໄປແຖວນີ້ແມ່ນເບິດເລີຍນີ້ ນີ້ສັດປຸງປອກປຸງເປົາໝົດແລ້ວເຂດນີ້. ນີ້ ໂອ້ ເລີ່ມແລ້ວ ງານບຸນພະທາດຫຼວງວຽງຈັນ 2025 ເລີ່ມຫຼິ້ນໄປລະ ມື້ແທ້ມື້ທາງການກໍອີກ 4-5 ມື້ກໍຮອດລະ. ນີ້ນະ ໂອ້ ຍາວມາຮອດພີ້ທຸກຄົນ ເຂດຫຼິ້ນເຂດມ່ວນ ສ່ຳຊິເລາະ ສ່ຳຊິທ່ຽວ. ງານບຸນພະທາດຫຼວງວຽງຈັນ ບ້ານເຮົາ ເມືອງລາວເຮົາ ຂອງຄົນລາວເຮົາທຸກທົ່ວໜ້າເນາະ ທຸກຄົນ ເຊື້ອຊາດລາວເຮົາ ງານບຸນປະເພນີຄູ່ສັງຄົມລາວ ເມືອງລາວເຮົາ. ໂອ້ ທາງນີ້ຍາວ ໂອ້ ຜູ້ສາວສັດປຸງເປົາ. ໂອ້ ມາຮອດພີ້ທຸກຄົນ. ເຂດນີ້ມັນບ້ານທາດຫຼວງໃຕ້ ບໍ່ແນ່ໃຈ ເພາະວ່າເຮົາຍັງບໍ່ເຫັນປ້າຍເນາະ. ໂອ້ ຍາວຮອດພີ້ຈຸດນີ້ ຍາວຮອດພີ້ເລີຍ. ນີ້ເປັນໂຮງຮຽນເດ້. ໂອ້ ໂຊນນີ້ຍາວຫຼາຍ ໂຊນນີ້. ນີ້ ແຕ່ລະປີຄືບໍ່ຍາວຮອດພີ້ ປີນີ້ຍາວຮອດພີ້ເລີຍເນາະ. ມາຫຼິ້ນມາທ່ຽວເດີທຸກຄົນ. ນີ້ມີວິທີບູດເບຍຢູ່ນີ້ ນີ້ ດຽວເຮົາເບິ່ງກັນເດີວ່າຈຸດນີ້ຂຶ້ນກັບບ້ານຫຍັງ. ໂອ້ ຍາວຮອດພີ້ນະ. ຮ້ານອາຫານດົງແສງ. ເຮົານີ້ເຮົາຊິກ່ຽວກັບລະ ອັນນີ້ເຮົາລ້ຽວນີ້ກໍລົງໄປທາງນາໄຊພຸ້ນລະ. ນີ້ລົງໄປທາງມັນສອດອອກນາໄຊພຸ້ນລະ. ດຽວກັບໄປທາງເບື້ອງນັ້ນອີກ ໃຫ້ມັນເຫັນແບບຍາວໆໄປໝົດເລີຍທຸກຄົນເອີຍ. ເລາະແທ້ເລາະວ່າເນາະ. ຜູ້ສາວສັດປຸງເປົາ ມີໂຮງຮຽນຢູ່ນີ້. ສາວນັກຮຽນ. ເຂດ ອັບເດດເຂດງານບຸນພະທາດຫຼວງວຽງຈັນເນາະ ປະຈຳປີ 2025 ລ່າສຸດມື້ນີ້ໃນວັນທີ 27 ເດືອນ 10 2025 ນະຄອນຫຼວງວຽງຈັນເຮົາ. ບາງຄົນບາງທ່ານກໍໄດ້ມາຢູ່ເນາະ ຫຼາຍປີແລ້ວ ມາທຸກປີນະ. ບາງຄົນບາງທ່ານກໍຍັງດົນໆ ຫຼາຍປີຈຶ່ງມາເທື່ອໜຶ່ງກໍມີ. ແຖວນີ້ນີ້ຂາຍເຄື່ອງຂາຍຂອງເບິດເດ້. ບາງຄົນນີ້ຢູ່ເບື້ອງເຮືອນເພິ່ນ ເຮືອນເພິ່ນຢູ່ໃກ້ນີ້ ບາງຄົນກໍປະໃຫ້ຄົນອື່ນມາເຊົ່າເຮັດເນາະ ເຊົ່າທີ່ເຮັດຂາຍເຄື່ອງຂາຍຂອງຫຍັງປະມານນີ້ນະ. ບາງຄົນເຮັດເອງ ເອົາແຕ່ຂໍ້ສະດວກຂອງໃຜລາວ. ມາຕໍ່ມາໄດ້ແມ່ ໄປຮອດໄຟແດງທາດຫຼວງພຸ້ນ ລົງໄປທາງນັ້ນນະ. ໂອ້ ນີ້ເຂົາເຈົ້າເລີ່ມຂາຍເຄື່ອງຫຼິ້ນເລາະເລີຍແຖວນີ້ ຂາຍເຄື່ອງຂາຍຂອງແລ້ວ. ລົດຕິດນະ ທາງນີ້ລົງໄປ. ເຮົາຈະໄດ້ປິດຄລິບຢູ່ນີ້ແລ້ວເດ້ທຸກຄົນນະ. ລົງໄປອີກໜ້ອຍໜຶ່ງແລ້ວປິດຄລິບແລ້ວ. ລົດເຈົ້າຈະເຂົ້ານີ້. ໂອ້ ລົດຫຼາຍເນາະ ທາງນີ້ເນາະ. ບ້ານທາດຫຼວງໃຕ້ ເຮົາອອກມາເມື່ອກີ້. ນີ້ ແຖວນີ້ເຂົາເຈົ້າກໍຂາຍເຄື່ອງຂາຍຂອງຍາວຮອດພີ້ຄືກັນນະ. ສຸດຮອດເຂດນີ້ລະເນາະ. ທາງໜ້າກໍສອດໃສ່ສີ່ແຍກໄຟແດງທາດຫຼວງເນາະ ເປັນຖະໜົນກຳແພງເມືອງ. ຖ້າໄປຊື້ກໍສອດໃສ່ພຸ້ນແຫຼະ ຕະຫຼາດນັ້ນ ຫົວຂົວພຸ້ນແຫຼະ. ໂອ້ ນີ້ເພິ່ນປະດັບປະດາໃນຮ້ານນີ້ເນາະ ເບຍລາວບໍ່ນີ້. ນີ້ເຈມມາກອັນນີ້. ຫຼາຍຄົນມາຊື້ເຄື່ອງຊື້ຂອງຫຼາຍ. ດີມາກ ບໍ່ແມ່ນເຈມມາກ ຂໍໂທດຫຼາຍໆ. ຈົນຮອດພີ້ເລີຍທຸກຄົນ. ເອົາເລາະມາກັບດິນມາ ນີ້ເຂົ້ານີ້ເນາະ ເຂົ້າໄປເລາະໄປທ່ຽວຊື້ເຄື່ອງຊື້ຂອງໄດ້. ເອົາ ຄລິບນີ້ປະມານນີ້ເດີທຸກຄົນ ເຮົາມາປິດຄລິບຢູ່ນີ້ບັດນີ້ເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມຄລິບຂອງເຮົາທຸກຄົນ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ. ຄລິບນີ້ຂໍກ່າວຄຳວ່າສະບາຍດີ ຂອບໃຈ.